ມື້ນີ້ຈອຍກະຊິມາຣີວິວພາອ້າຍໄປຫາໜໍ່ໄມ້ ເພື່ອມາເຮັດແນວຢູ່ແນວກິນໃຫ້ທຸກຄົນເບິ່ງຄືເກົ່າເດີ້. ອັນນີ້ຈະເປັນຄລິບແລກຂອງປີເລີຍ, ຄລິບແລກທີ່ໄປຫາໜໍ່ໄມ້ ເພື່ອມາເຮັດແນວກິນໃຫ້ທຸກຄົນເບິ່ງ ກໍຄືຈະເປັນໜໍ່ໄມ້ຂົມເດີ້. ໜໍ່ໄມ້ລະດູນີ້ຍັງບໍ່ຂົມເທື່ອ, ແຊບແຮງເລີຍ. ມື້ນີ້ຈອຍກໍໄດ້ພາອ້າຍໄປ ເພື່ອໄປຫາໜໍ່ໄມ້ຂົມ ເພາະວ່າໜໍ່ໄມ້ມັນເລີ່ມອອກແລ້ວ ເພື່ອມາເຮັດແນວກິນໃຫ້ທຸກຄົນເບິ່ງ ເພາະວ່າເປັນຄັ້ງແລກຂອງປີ, ດົນໆຊິໄດ້ເຫັນເທື່ອໜຶ່ງ, ປີໜຶ່ງກໍຊິອອກຄັ້ງດຽວ, ບໍ່ແມ່ນອອກຄັ້ງດຽວດອກ, ອອກ 6 ເດືອນ, ອອກຕັ້ງແຕ່ເດືອນ 1 ຮອດເດືອນ 6 ເດີ້. ໜໍ່ໄມ້ລະດູແລ້ງ ອັນນີ້ຄືຈະເປັນໜໍ່ໄມ້ຂົມເດີ້, ຈະມີແຕ່ຊ່ວງລະດູແລ້ງ, ລະດູຝົນຈະບໍ່ມີ, ໝົດລະດູມັນ. ແລ້ວເປັນຈັ່ງໃດ ຜູ້ໃດຢາກຮູ້ວ່າໄປຫາແນວໃດ ຫຼືເອົາມາເຮັດແນວກິນແນວໃດ ກໍກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ້. ວ່າແລ້ວກໍໄປເບິ່ງຄລິບຍາວກັນເລີຍເດີ້ທຸກຄົນ ວ່າເປັນຈັ່ງໃດ ໄປເບິ່ງກັນເລີຍ. ສະບາຍດີຕອນເຊົ້າທຸກຄົນ, ຕື່ນເຊົ້າມາມື້ນີ້ຈອຍກໍຄືຈະໄປຫາໜໍ່ໄມ້ຂົມຄັ້ງແລກຂອງປີ ເພື່ອມາເຮັດແນວກິນໃຫ້ທຸກຄົນເບິ່ງເດີ້. ຄືຕື່ນເຊົ້າມາມື້ນີ້ທຸກຄົນ, ຊ່ວງນີ້ຢູ່ບ້ານຈອຍນ້ຳໝອກໂຄດຫຼາຍເລີຍ, ບໍ່ວ່າຈະມື້ໃດກໍຄືກັນ, ຕື່ນເຊົ້າມາກໍຄືຈະເຫັນນ້ຳໝອກແບບນີ້ເລີຍ. ບາງຄົນກໍຄິດຈະເອີ້ນວ່າເປັນຄວັນໄຟບໍ, ທີ່ຈິງມັນບໍ່ແມ່ນ, ມັນຄືນ້ຳໝອກເລີຍທຸກຄົນ. ມື້ສວຍມາກໍຄືຈະແດດແຮງໆ, ຕອນເຊົ້າກໍຄືຈະບໍ່ຮອດ 10 ໂມງເຊົ້ານີ້ຈະບໍ່ມີແດດເລີຍ, ແຕ່ລະມື້ຄືນ້ຳໝອກຫຼາຍແຮງເລີຍ. ບັນຍາກາດຄືແບບເຢັນໆ, ຊ່ວງນີ້ບໍ່ໄດ້ໜາວອີ່ຫຍັງຫຼາຍເລີຍ, ບັນຍາກາດໂຄດດີ ແລ້ວກໍເຢັນແຮງເລີຍ. ອັນນີ້ຈອຍກັບອ້າຍກໍຊິພາກັນເຂົ້າປ່າເພື່ອໄປຫາໜໍ່ໄມ້ຄັ້ງແລກຂອງປີເດີ້ທຸກຄົນ, ຊິໄດ້ຫຼືບໍ່ໄດ້ກໍຖ້າລຸ້ນເບິ່ງເດີ້. ໜໍ່ໄມ້ເປັນຄັ້ງແລກຂອງປີທີ່ເຮົາຈະໄປຫາ. ລະຫວ່າງເຂົ້າມາໃນຫ້ວຍກໍເຫັນອີ່ຫຍັງໃໝ່ໆທີ່ງາມໆ ແບບບັນຍາກາດດີໆ ອີ່ຫຍັງ ຈອຍກໍຖ່າຍເບິ່ງແບບນີ້ເດີ້ທຸກຄົນ. ບັນຍາກາດຄືດີແຮງເລີຍ. ກໍພາກັນຍ່າງເຂົ້າມາໃນຫ້ວຍໜ້ອຍເດີ້ທຸກຄົນ ເພື່ອຊິໄປຫາໜໍ່ໄມ້. ມາຮອດຫ້ວຍແລ້ວກໍຈະຕ້ອງອອກຈາກຫ້ວຍ ແລ້ວກໍຍ່າງຂຶ້ນພູຂຶ້ນຜານູ້ນນີ້ນັ້ນເດີ້ທຸກຄົນ, ເພາະວ່າປ່າໜໍ່ນີ້ມັນຈະບໍ່ຢູ່ ປ່າໜໍ່ຂົມມັນຈະບໍ່ໄດ້ຢູ່ນຳຫ້ວຍເດີ້. ຫຼາຍຄົນກໍຖາມຈອຍວ່າໜໍ່ໄມ້ຂົມມັນຂົມແທ້ບໍ່? ໜໍ່ໄມ້ຂົມມັນກໍຄືລະດູນີ້ຈະຍັງບໍ່ຂົມເທື່ອເດີ້ທຸກຄົນ, ລະດູນີ້ຄືມັນຍັງຢູ່ໃນໃຕ້ດິນ ມັນກໍຍັງຈະບໍ່ຂົມ, ມັນຈະຫວານແຮງ ເພາະມັນໂຜມາໜ້າດິນ. ແຮງສູງສ່ຳໃດມັນກໍຊິຂົມສ່ຳນັ້ນ. ຄຳວ່າໜໍ່ໄມ້ຂົມນີ້ກໍຄືຈະຂົມແບບບໍ່ຄືບ້ານຄືເມືອງເພິ່ນເດ້ທຸກຄົນ. ໜໍ່ໄມ້ຂົມມັນຈະຂົມຄືຈັ່ງແບບຢາພາລານະ, ເຮົາແຮງຕົ້ມດົນມັນແຮງຂົມ. ທາງທີ່ດີກໍມີແຕ່ແກງແລ້ວກໍກິນເລີຍ, ຜູ້ໃດບໍ່ມັກກິນຂົມກໍຄືຈະກິນບໍ່ໄດ້. ພໍມາຮອດປ່າໜໍ່ໄມ້ຂົມກໍຊິຖ່າຍໃຫ້ເບິ່ງທຸກຄົນ, ໜໍ່ໄມ້ຂົມ ປ່າໜໍ່ໄມ້ຂົມເປັນຈັ່ງໃດ ກໍຄືຈະເປັນແບບນີ້ເດີ້ ໜໍ່ໄມ້ຂົມ. ອັນນີ້ກໍຄືຢູ່ປະເທດລາວ ເທົ່າທີ່ຈອຍສັງເກດເບິ່ງ ກໍຊິມີແຕ່ທາງພາກເໜືອຂອງປະເທດລາວ ແຖວອາກາດເຢັນເດີ້, ເພາະວ່າໜໍ່ໄມ້ຊະນິດນີ້ສ່ວນຫຼາຍຈະຢູ່ແຖວອາກາດເຢັນ ອາກາດໜາວເດີ້ທຸກຄົນ. ຢ່າງເຊັ່ນພາກເໜືອຂອງລາວ ແລ້ວກໍທາງພາກເໜືອ ບໍ່ແມ່ນພາກເໜືອຂອງລາວ ກໍແມ່ນຢູ່ດອກ ພາກເໜືອຂອງລາວ ແລ້ວກໍຈີນ ຫວຽດນາມ ນູ້ນນີ້ນັ້ນ ຄືມີຢູ່ ເພາະວ່າມັນອາກາດເຢັນ ອາກາດໜາວແບບນີ້ມັນຈະຢູ່ເດີ້ທຸກຄົນ. ເພາະວ່າໜໍ່ໄມ້ຊະນິດນີ້ມັນຈະອອກໃນຊ່ວງລະດູແລ້ງ. ອັນນີ້ພໍມາຮອດອັນປ່າໜໍ່ໄມ້ແລ້ວ ຈອຍກໍຊິໄດ້ເລາະຫາຂົວໄປເລື້ອຍໆແບບນີ້ທຸກຄົນ. ກໍຄືກວ່າຊິຈົບໜໍ່ໄມ້ດວງໜຶ່ງນີ້ບໍ່ແມ່ນເລື່ອງງ່າຍໆເລີຍເດີ້, ຄືແບບວ່າເຮົາຕ້ອງຂົວໄປແບບນີ້ແຫຼະທຸກຄົນ. ໄດ້ດວງໜໍ່ໄມ້ຫຼືວ່າບໍ່ໄດ້ນັ້ນ ກໍຄືຖ້າແຕ່ລຸ້ນນຳກັນ, ເພາະວ່າໜໍ່ໄມ້ລະດູນີ້ ໜໍ່ໄມ້ຂົມກໍຄືຈະຍັງຢູ່ໃນໃຕ້ດິນ, ເຮົາກໍຕ້ອງມາເລາະຫາຂຸດຈັ່ງຊີ້ ຂຸດລຸ້ນໄປ, ເພາະວ່າໜໍ່ໄມ້ມັນຈະອອກຕາມຮາກເດີ້. ໜໍ່ໄມ້ລະດູນີ້ກໍຄືຈະເປັນໜໍ່ໄມ້ຂົມ ກໍຄືຈະອອກຕັ້ງແຕ່ເດືອນ 1 ຫາເດືອນ 6 ເດີ້ທຸກຄົນ. ຊ່ວງລະດູຝົນແທ້ໆ ຈະຄືບໍ່ມີ, ເພາະວ່າໜໍ່ໄມ້ຢູ່ບ້ານຈອຍມັນຈະມີທຸກລະດູການ. ຄືໜໍ່ໄມ້ລະດູນີ້ຄືຈະເປັນໜໍ່ໄມ້ທີ່ແຊບແຮງ ແລ້ວກໍຫາກິນຍາກແຮງທຸກຄົນ, ເພາະວ່າຄັນວ່າມັນບໍ່ແຖວອາກາດບໍ່ເຢັນ ກໍຄືຈະບໍ່ອັນມີໜໍ່ໄມ້ອອກເດີ້ທຸກຄົນ. ຂຸດໄປຂຸດມາ ຜ່ານໄປດົນສັກພັກໜຶ່ງ ຈອຍກໍຄືຈວບດວງໜຶ່ງແລ້ວທຸກຄົນ. ກວ່າຊິຈວບດວງໜຶ່ງໃຊ້ເວລາໂຄດດົນ ຈົນວ່າຄິດທໍ້ແລ້ວ ຈັ່ງມາຈວບໜໍ່ໄມ້ ຄືແບບເມື່ອຍແຮງ ເພາະວ່າເຮົາຂຸດລຸ້ນໄປຈັ່ງຊີ້ ເພາະວ່າໜໍ່ໄມ້ມັນອອກຕາມຮາກຢູ່ແລ້ວນະທຸກຄົນ. ເຮົາບໍ່ຮູ້ວ່າໜໍ່ໄມ້ມັນອອກຢູ່ບ່ອນໃດ ຫຼືວ່າມັນມີຢູ່ບ່ອນໃດ, ເຮົາມີແຕ່ຂຸດໄປເລື້ອຍໆ ຢູ່ໃນພາຍໃນປ່າໜໍ່ໄມ້ຂົມນີ້ເດີ້. ໜໍ່ໄມ້ຂົມມັນກໍຄືຈະອອກຕາມຮາກ ແລ້ວກໍຈະມີລຳກະແຈກກະຈາຍໄປຕາມພື້ນດິນເດ້ທຸກຄົນ. ແລ້ວມັນໜໍ່ຊິອອກບ່ອນໃດນັ້ນ ເຮົາກໍບໍ່ຮູ້ ຄືມີແຕ່ຂຸດລຸ້ນໄປ. ລະດູນີ້ຫາກິນຍາກ ແຕ່ວ່າມັນຈະຫວານເດີ້ທຸກຄົນ. ຍັງຢູ່ໃຕ້ດິນແບບນີ້ຄືຈະຫວານແຮງ, ພໍມັນອອກໂຜມາໜ້າດິນຄືຂົມຢ່າງທີ່ຈອຍວ່າຫັ້ນແຫຼະ. ບາງຄົນກໍບອກວ່າ ຈອຍຄືບໍ່ຕົ້ມໃສ່ນ້ຳຕານ ຄືບໍ່ຕົ້ມໃສ່ຜົງຊູລົດ ໃສ່ເກືອນູ້ນນີ້ນັ້ນ ມັນກໍຊິຫາຍຂົມ. ທີ່ຈິງແລ້ວມັນບໍ່ໄດ້ຫາຍຂົມເດີ້ທຸກຄົນເນາະ. ຄຳວ່າໜໍ່ໄມ້ຂົມກໍຄືຈະຂົມແຮງ, ຜູ້ໃດບໍ່ມັກກິນຂົມຄືຈະກິນບໍ່ໄດ້ເດີ້. ທີ່ເຮົາບໍ່ມັກ ອັນທີ່ເຮົາມາຫາເອົາໃນຕອນມັນຢູ່ໃຕ້ດິນແບບນີ້ ກໍຄືຢ່າງທີ່ຈອຍວ່າແຫຼະ, ມາຫາລະດູນີ້ໜໍ່ໄມ້ມັນຈະຫວານເດີ້ທຸກຄົນ, ໜໍ່ໄມ້ມັນຍັງຈະບໍ່ຂົມເທື່ອ. ເພາະສະນັ້ນເຮົາກໍເລີຍພາກັນມາຫາລະດູນີ້, ພໍມັນອອກໂຜມາໜ້າດິນແລ້ວ ກໍຊິບໍ່ມີຜູ້ໃດຢາກກິນ ເນື່ອງຈາກວ່າມັນໂຜມາໜ້າດິນແລ້ວມັນຈະຂົມແຮງເລີຍ, ມັນແຮງສູງສ່ຳໃດມັນແຮງຂົມສ່ຳນັ້ນ. ຈະບໍ່ຂົມ ຄຳວ່າຂົມນີ້ມັນຈະຂົມຄືຢາພາລາແທ້ໆທຸກຄົນ, ຈະບໍ່ຄືອັນໜໍ່ໄມ້ທີ່ລະດູຝົນເດີ້. ໜໍ່ໄມ້ລະດູຝົນ ຢ່າງເຊັ່ນໜໍ່ໄມ້ໄຫຼ ໜໍ່ໄມ້ໄຜ່ ນູ້ນນີ້ນັ້ນຫັ້ນ, ໜໍ່ໄມ້ຊະນິດນັ້ນ ອັນອອກຊ່ວງລະດູຝົນ ຢູ່ບ້ານຈ້ອຍເຂົາຊິບໍ່ເອີ້ນຂົມ ອັນນັ້ນເຂົາຈະເອີ້ນວ່າຫຶ່ນເດີ. ຄຳວ່າໜໍ່ໄມ້ຂົມກໍຄືຈະຂົມຢ່າງທີ່ຈ້ອຍວ່ານີ້ແຫຼະ ອັນຄືໜໍ່ໄມ້ຊະນິດນີ້ນີ້ແຫຼະ ມັນຈະຂົມໂຄດໆເລີຍແຫຼະທຸກຄົນ. ແຮງສູງຈາກໜ້າດິນສ່ຳໃດ ມັນແຮງຂົມສ່ຳນັ້ນ. ຜູ້ໃດບໍ່ມັກກິນຂົມນີ້ຄືຈະກິນບໍ່ໄດ້ເລີຍ. ຈ້ອຍເປັນໜຶ່ງໃນນັ້ນເດ້ທຸກຄົນທີ່ບໍ່ມັກກິນຂົມ ເພາະສະນັ້ນຈ້ອຍກໍເລີຍຕ້ອງມາຫາແຕ່ຕອນມັນຢູ່ໃຕ້ດິນແບບນີ້ເດ້ ເພາະວ່າພໍມັນໂຜ່ຂຶ້ນມາໜ້າດິນແລ້ວ ຈ້ອຍບໍ່ເຊື່ອຊິມັກກິນກໍໜໍ່ໄມ້ຊະນິດນີ້ ເພາະວ່າມັນຈະຂົມແຮງ ໂຄດຂົມເລີຍແຫຼະ. ຄືຄັນບໍ່ມັກກິນຂົມກໍກິນບໍ່ໄດ້ ຄືຢ່າງທີ່ຈ້ອຍບໍ່ກິນນີ້ແຫຼະ. ໜໍ່ໄມ້ອັນນີ້ກໍຄືຈະອອກຕັ້ງແຕ່ເດືອນ 1 ຫາເດືອນ 6 ເດີທຸກຄົນ. ມັນຈະແບບ ໜໍ່ໄມ້ຢູ່ບ້ານຈ້ອຍເວົ້າລວມໆທຸກຄົນ ມັນມີທຸກລະດູການເລີຍ ບໍ່ວ່າຈະເປັນລະດູແລ້ງ ລະດູຝົນ ມັນກໍຄືມີໜໍ່ໄມ້ອອກ. ຄືໜໍ່ໄມ້ແຕ່ລະລະດູການເຮັດກິນບໍ່ຄືກັນ. ຄືຢ່າງເຊັ່ນໜໍ່ໄມ້ລະດູນີ້ ເວລາເຂົາໄປແກງ ເຂົາຈະບໍ່ໄດ້ໃສ່ຢານາງ ແລ້ວກໍບໍ່ໄດ້ໃສ່ປາແດກເລີຍທຸກຄົນ ຈະແກງກິນແບບສົດໆ ແຊບໆເລີຍແຫຼະ. ຄັນເຮົາເອົາໃສ່ປາແດກ ໃສ່ຢານາງ ແລ້ວມັນກໍຈະເຮັດໃຫ້ແບບລົດຊາດມັນຈະເປັນອີກແບບໜຶ່ງ ມັນຈະບໍ່ຄ່ອຍແຊບນະທຸກຄົນ. ເພາະວ່າອັນນີ້ຈະເປັນໜໍ່ໄມ້ທີ່ເຮົາບໍ່ຕ້ອງຕົ້ມເດ້ ມີແຕ່ຫາມາໄດ້ ເຮົາກໍກິນດິບກໍໄດ້ ກິນສຸກກໍໄດ້ ເວລາໄປຫາມາແບບນີ້ນະ ກິນດິບກໍໄດ້ ກິນສຸກກໍໄດ້ເດີ. ເວລາເຮັດກິນກໍຄືງ່າຍໆເລີຍທຸກຄົນ ພຽງແຕ່ເອົາໄປແກງກິນໄດ້ເລີຍ ບໍ່ຈຳເປັນຕ້ອງໄປຕົ້ມໃຫ້ມັນຈືດນູ້ນນີ້ນັ້ນ ເພາະວ່າໜໍ່ໄມ້ຊະນິດນີ້ເຮົາພຽງແຕ່ຕົ້ມໃຫ້ມັນສຸກ ເຮົາກໍກິນໄດ້ແລ້ວ. ຄັນວ່າເຮົາຕົ້ມຈົນກວ່າຖ້າໃຫ້ມັນຈືດ ໂອ້ ໜໍ່ໄມ້ມັນກໍເສຍລົດຊາດ ບໍ່ແຊບເດ້. ເພາະສະນັ້ນເຮົາກໍຄືຫາໄປໄດ້ ເຮົາກໍຄືສາມາດເອົາໄປແກງກິນໄດ້ເລີຍ ໜໍ່ໄມ້ຊະນິດນີ້ ໜໍ່ໄມ້ລະດູນີ້ນະ. ໜໍ່ໄມ້ຢູ່ບ້ານຈ້ອຍມີຫຼາຍລະດູການ ກໍຄືຢ່າງວ່າແຫຼະ ໜໍ່ໄມ້ລະດູຝົນ ເວລາເຮົາໄປຫາມາໄດ້ ເຮົາກໍຈະຕ້ອງໄປຕົ້ມໃຫ້ມັນຈືດ ຄືຈັ່ງໜໍ່ໄມ້ໄລ່ ໜໍ່ໄມ້ໄຜ່ ນູ້ນນີ້ນັ້ນນະ. ເຂົາເຈົ້າຫາມາໄດ້ ເຮົາກໍຕ້ອງຕົ້ມໃຫ້ມັນຈືດ ແຕ່ໜໍ່ໄມ້ລະດູນີ້ຄືຈະບໍ່ຕ້ອງຕົ້ມໃຫ້ມັນຈືດ ພຽງແຕ່ແຕ່ງໃຫ້ມັນສຸກກໍໄດ້ກິນແລ້ວ ແບບນີ້ນະທຸກຄົນ. ຫຼັງຈາກຫາໄປໆມາໆດົນສັກພັກໜຶ່ງແລ້ວ ຈ້ອຍກັບອ້າຍກໍຄືເມື່ອຍແລ້ວລະ ເຖິງວ່າມັນຊິໄດ້ໜ້ອຍກໍຢ່າເຖາະ ຂ້ອຍບໍ່ໄຫວແລ້ວ ຂ້ອຍເມື່ອຍແຮງ ຖ້າຕັ້ງໃຈມາຫາໂຄດຫຼາຍຊົ່ວໂມງທຸກຄົນ ໄດ້ໜໍ່ໜ້ອຍດຽວກໍເລີຍເມື່ອຍແຮງ ບໍ່ໄຫວແລ້ວ ຂ້ອຍຊິກັບແລ້ວເດີ ມື້ໜ້າຈັ່ງຊິມາຫາໃໝ່. ເບິ່ງແມ່ຮ້ອຍເຂົາເຈົ້າຂຸດນະທຸກຄົນ ຈົນແບບວ່າ ໂອ້ຍ ມີແຕ່ຂີ້ຂວຍຈັ່ງຊີ້ແຫຼະ. ແລ້ວຈ້ອຍກໍຕັດພາບມາຮອດຖຽງນາແລ້ວເດີທຸກຄົນ. ພໍມາຮອດຖຽງນາແລ້ວ ຈ້ອຍກໍກຽມເຮັດແນວກິນ ກິນມື້ສວຍ ດຽວໄປຫາມື້ເຊົ້າແລ້ວກໍມາກິນມື້ສວຍ. ແຕ່ກ່ອນເຮັດແນວກິນ ຈ້ອຍກໍຕ້ອງໄປຫາເກັບເອົາເຄື່ອງປຸງອີ່ຫຍັງມາເພີ່ມເດີທຸກຄົນ ກໍຄືຈະໄປຫາເກັບເອົາໃບໜົວເພີ່ມ ເພາະວ່າສະເພາະໜໍ່ໄມ້ຂົມຢ່າງດຽວເຮົາຊິບໍ່ພໍກິນ ເພາະວ່າເຮົາໄດ້ຫຼາຍເກີນໄປ ກິນຊິບໍ່ໝົດ. ເຮົາກໍເລີຍຕ້ອງໄປຫາໃບໜົວມາເພີ່ມ. ອັນທີ່ວ່າກິນບໍ່ໝົດນີ້ກະຄືມັນບໍ່ພໍກິນນັ້ນລະ ມັນໜໍ່ໄມ້ມັນໜ້ອຍແຮງເດ້ທຸກຄົນ. ມັນໂຄດແບບວ່າເຮົາໄປຫາໂຄດດົນແລ້ວມັນໄດ້ໜ້ອຍດຽວຊື່ໆ ມັນບໍ່ໄດ້ຫຼາຍ. ເພາະສະນັ້ນເຮົາກໍເລີຍຕ້ອງຫາອີ່ຫຍັງເພີ່ມເພື່ອແກງໃສ່ໃຫ້ມັນພໍກິນນະ ເພາະວ່າໜໍ່ໄມ້ມັນໄດ້ໜ້ອຍ ມັນບໍ່ພໍກິນ ເຮົາກໍຕ້ອງຫາເກັບໃບໄມ້ ຫຼືວ່າຍອດໄມ້ອີ່ຫຍັງມາເພີ່ມເພື່ອແກງກິນເດ້ທຸກຄົນ. ອັນນີ້ກໍຄືຈະເປັນໃບໜົວເດີ ຫາມາໄດ້ຈ້ອຍກໍຕ້ອງມາລ້າງນ້ຳແບບນີ້ ລ້າງນ້ຳກຽມຈະໄປເຮັດແນວກິນ. ຕໍ່ມາກະກຽມເອົາໜໍ່ຖອກອອກຈາກຖົງເລີຍທຸກຄົນ ສອງຖົງ ແຕ່ລະຖົງນີ້ກໍຄືໄດ້ຫຼາຍແຮງ ຈົນວ່ານັບບໍ່ລອດ. ໜໍ່ໄມ້ມີຈັກດວງນັບໄດ້ໝົດ ເພາະວ່າໄດ້ຫຼາຍເກີນ. ພໍຖອກລົງອັນຈາກຖົງແລ້ວທຸກຄົນ ຕໍ່ມາກໍຈະຕ້ອງໄດ້ປອກ ໄດ້ປອກແລ້ວກໍກຽມຈະໄປແກງແບບນີ້ນະທຸກຄົນ. ເຮົາຕ້ອງປອກກ່ອນເວລາຈະແກງ ຄືໜໍ່ໄມ້ທຸກຊະນິດກໍຄືກັນນັ້ນແຫຼະ ກ່ອນເຮົາຊິແກງກໍຕ້ອງປອກ. ບໍ່ມີຜູ້ໃດດອກຊິກິນເປືອກກິນກາບມັນ ນອກຈາກເປືອກກາບອ່ອນມັນ ເຮົາຈະກິນ ກາບແກ່ເຮົາບໍ່ກິນດອກ. ອັນນີ້ເຮົາກໍຕ້ອງມາປອກເດີທຸກຄົນ. ປອກກໍຄືບໍ່ໄດ້ປອກຍາກເລີຍ ປອກໂຄດງ່າຍເລີຍ. ໜໍ່ໄມ້ຊະນິດນີ້ຄືຫາກິນຍາກ ແຕ່ວ່າກິນແຊບທຸກຄົນ. ພໍມັນໂຜ່ມາໜ້າດິນ ມັນຈະຫາກິນງ່າຍ ແຕ່ບໍ່ມີຜູ້ໃດຢາກກິນ ເພາະວ່າມັນຂົມ ມັນຈະຂົມແບບຂົມໂຄດໆເລີຍແຫຼະ. ຜູ້ໃດບໍ່ເຄີຍກິນກໍຊິບໍ່ຮູ້ວ່າລົດຊາດໜໍ່ໄມ້ຂົມມັນເປັນຈັ່ງໃດ. ຖ້າຜູ້ໃດເຄີຍກິນນີ້ໜ້າຈະຮູ້ເລີຍ. ຈ້ອຍເຫັນຄົນໄທກໍຣີວິວລົງຢູ່ທາງພາກເໜືອຂອງໄທກໍມີ ແຕ່ວ່າບໍ່ໄດ້ມີຫຼາຍເດ້. ສ່ວນຫຼາຍມັນຈະຢູ່ຈັງຫວັດນ່ານ ເຫັນທີ່ຈ້ອຍເຫັນເຂົາເຈົ້າຣີວິວລົງແບບບອກວ່າມີໜໍ່ໄມ້ຂົມຄືຢູ່ປະເທດລາວ ແຕ່ວ່າໜໍ່ໄມ້ຂົມຈະຂົມແຮງ ເຂົາກໍບອກຄືກັນວ່າແຮງຕົ້ມແຮງຂົມ ຜູ້ໃດບໍ່ມັກກິນຂົມກໍກິນບໍ່ໄດ້. ກໍຄືວ່າແຫຼະ ຜູ້ໃດບໍ່ເຄີຍກິນໜໍ່ໄມ້ຂົມກໍຊິບໍ່ຮູ້ເດ້ວ່າລົດຊາດເປັນຈັ່ງໃດ. ເວລາຈ້ອຍປອກມາແລ້ວ ຈ້ອຍກໍຕ້ອງຜ່ານິດໜຶ່ງທຸກຄົນ ເພາະວ່າຄັນເຮົາເຮັດດວງໃຫຍ່ແກງເລີຍ ມັນຫຼາຍຄົນກິນມັນຊິບໍ່ພໍກິນ ກໍເລີຍເຮັດ ມັນກິນຊິບໍ່ໄຂວ້ກັນນະ. ເພາະສະນັ້ນເຮົາກໍເລີຍຕ້ອງຜ່າໃຫ້ມັນເປັນກິບນ້ອຍໆ. ປົກກະຕິໜໍ່ໄມ້ຊະນິດນີ້ ເວລາເຮົາໄປ ລະດູນີ້ເຮົາໄປຫາມາ ເຮົາຈະບໍ່ຕ້ອງຜ່ານູ້ນນີ້ນັ້ນທຸກຄົນ ມີແຕ່ເອົາມາປອກແລ້ວກໍແກງເລີຍ ແກງທັງດວງເລີຍ ແຕ່ມັນຈັ່ງແຊບ. ພໍຜ່າແລ້ວມັນຈະບໍ່ແຊບເດ້ແບບນີ້. ຕໍ່ມາເຮົາກໍຄືເອົາໝໍ້ມາລົງ ແລ້ວກໍເອົານ້ຳໃສ່ ເກືອໃສ່ ແປ້ງນົວໃສ່ ໝາກເຜັດໃສ່ ແລ້ວກໍເອົາຂ່າໃສ່ ກຽມຊິແກງເດີທຸກຄົນ. ເຄື່ອງປຸງທີ່ເຮົາຈະແກງກໍມີແຄ່ນີ້ ເຮົາຈະບໍ່ໄດ້ໃສ່ຢານາງ ແລ້ວກໍບໍ່ໄດ້ໃສ່ອັນ ປາແດກເດີ. ຄືຢ່າງວ່າແຫຼະ ໜໍ່ໄມ້ລະດູນີ້ຢູ່ບ້ານຈ້ອຍເຂົາຫາ ເຂົາມາແກງ ສ່ວນຫຼາຍເຂົາຈະບໍ່ໃສ່ປາແດກ ບໍ່ແລ້ວກໍບໍ່ໃສ່ຢານາງ ເພາະວ່າຄັນໃສ່ໄປມັນກໍບໍ່ແຊບ. ມັນບໍ່ແມ່ນບໍ່ແຊບດອກ ມັນກໍຂຶ້ນກັບຄົນມັກ ຄັນຄົນມັກມັນກໍຊິວ່າແຊບ ແຕ່ວ່າສຳລັບເຮົາແທ້ ສ່ວນຫຼາຍໜໍ່ໄມ້ລະດູນີ້ເຮົາຫາມາໄດ້ ຈະບໍ່ໃສ່ປາແດກ ແລ້ວກໍບໍ່ໃສ່ຢານາງເດີທຸກຄົນ. ສ່ວນຫຼາຍມັນຈະໃສ່ແບບງ່າຍໆເລີຍ ເພາະວ່າໜໍ່ໄມ້ລະດູຝົນແທ້ ຈັ່ງຈະໃສ່ຢານາງ ແລ້ວກໍໃສ່ປາແດກ ມັນຈັ່ງແຊບ. ແລະ ອັນນີ້ກໍຄືຈະເປັນໝາກປົມເດີທຸກຄົນ ໝາກປົມທີ່ເຮົາເກັບມາຈາກໃນສວນທີ່ເຮົາປູກ ກໍຄືໝາກປົມຈະຕົ້ນກໍຄືຕົ້ນຜັກກາດແຫຼະ ໝາກກໍຄືໝາກຜັກກາດ ແຕ່ວ່າມັນເປັນຊະນິດໃຫຍ່. ຕໍ່ມາເຮົາກໍເອົາ ເບິ່ງໝໍ້ມັນເດືອດແລ້ວ ກໍຊິເອົາໃບໜົວໃສ່ເຂົ້າໄປທຸກຄົນ ເອົາໃບໜົວໃສ່ເຂົ້າໄປ ເພາະວ່າໜໍ່ໃສ່ກ່ອນໜ້ານີ້ແລ້ວເດ້. ຕໍ່ມາກໍເອົາໝາກປົມໃສ່ ໝາກປົມນີ້ກໍຄືແຊບແຮງເລີຍເດ້ທຸກຄົນ ເວລາເຮົາໃສ່ແກງໜໍ່ ຫຼືວ່າໃສ່ຊຸບໜໍ່ ຄືແຊບຄັກເລີຍແຫຼະ. ອັນນີ້ກໍຄືແລ້ວແຫຼະທຸກຄົນ ສຳລັບການແກງຂອງເຮົາ. ຕໍ່ມາກໍຜັກຫອມໃສ່ ຜັກຫອມທີ່ຈ້ອຍຈະໃສ່ກໍຈະເປັນຜັກຫອມບົ່ວ ຜັກຫອມຊີເທົ່ານັ້ນເດີທຸກຄົນ ທີ່ຈ້ອຍໃສ່ກໍບໍ່ໄດ້ໃສ່ອີ່ຫຍັງຫຼາຍ ແລ້ວກໍພະຍາຍາມດັງໄຟໃສ່ຄົນເຂົ້າໄປເລື້ອຍໆ ແລ້ວກໍຊີມເບິ່ງວ່າມັນຈອບບໍ່ ຄັນຈອບມັນແລ້ວກໍຄືປົງ ກຽມຊິກິນເຂົ້າເລີຍບັດນີ້ ແລ້ວກໍຕັກໃສ່ຖ້ວຍເພື່ອກິນເຂົ້າ. ສຳລັບການເຮັດແນວກິນຂອງເຮົາກໍຄືງ່າຍໆແບບນີ້ ທຸກຄົນເຮັດເອງກິນເອງກໍຄືແຊບແຮງເດີ ບໍ່ໃສ່ປາແດກ ບໍ່ໃສ່ຢານາງກໍແຊບ. ຄັນເຮົາບໍ່ມັກນີ້ກໍຄືຈະວ່າບໍ່ແຊບ ແຕ່ຄັນເຮົາມັກນີ້ກໍຄືແຊບ ແຊບ ຄືແຊບແຮງເລີຍທຸກຄົນ. ເພາະວ່າອັນນີ້ຈະເປັນໄປຫາໜໍ່ໄມ້ຂົມຄັ້ງແລກຂອງປີ ແລ້ວກໍຄືແບບມາແກງກິນແບບນີ້ ເຖິງວ່າມັນຈະໄດ້ໜ້ອຍ ແຕ່ວ່າມັນກໍແຊບ ຄັນໄດ້ຫຼາຍແລ້ວບໍ່ແຊບ ມັນໄດ້ໜ້ອຍນີ້ແຫຼະ ມັນຍັງແຊບ. ສຳລັບຜູ້ໃດທີ່ມັກເບິ່ງຄລິບແບບໃດກໍສາມາດຄອມເມັນມາໄດ້ເດີ ຖ້າຈ້ອຍວ່າງຈ້ອຍກໍຖ່າຍໃຫ້ເບິ່ງເດີທຸກຄົນ ຖ້າຈ້ອຍບໍ່ວ່າງກໍຈະບໍ່ສາມາດຖ່າຍໄດ້. ອັນນີ້ກໍຄືເປັນເວລາວ່າງຈ້ອຍໄປຖ່າຍຄລິບ. ສຳລັບຜູ້ໃດທີ່ມັກເບິ່ງຄລິບຈ້ອຍກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈ້ອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຈ້ອຍກໍຊິໄດ້ຂໍຈົບສ່ຳນີ້ແລ້ວເດີທຸກຄົນ ວ່າແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.